ເນາະ ສຳລັບຄລິບວິດີໂອນີ້ ຂ້ອຍກໍຈະມາແນະນຳເນາະ ສຳລັບຫຼາຍໆຄົນທີ່ເຈີບັນຫາກ່ຽວກັບອີເມວເນາະ ບອກວ່າໃຫ້ຢືນຢັນວ່າເປັນຄຸນເນາະ ຫຼືວ່າຖ້າເປັນພາສາອັງກິດເນາະ ມັນຈະບອກວ່າ Verify that it is you ເນາະ ເຊິ່ງວ່າສາເຫດກໍເກີດຈາກການທີ່ເຮົາໄປສະໝັກ Gmail ເນາະ ໂດຍທີ່ວ່າເຮົາບໍ່ຢືນຢັນເບີໂທລະສັບນັ້ນເອງນະ. ຕົງນີ້ມັນໃຫ້ເຮົາເລືອກ Bicycle ເນາະ ຫຼືວ່າລົດຖີບນັ້ນເອງນະຮະ. ເຮົາກໍກົດເລືອກຮູບພາບທີ່ມັນມີລົດຖີບເນາະ. ບ່ອນນີ້ມັນຈະໃຫ້ເຮົາປ້ອນລະຫັດເຂົ້າໄປ. ເຮົາກໍທຳການປ້ອນລະຫັດອີເມວຂອງເຮົາເຂົ້າໄປນະຮະ. ຫຼັງຈາກນັ້ນເນາະ ມັນຈະຖາມຫາເບີໂທລະສັບຂອງເຮົາເນາະ. ບ່ອນນີ້ແຫຼະສຳຄັນທີ່ສຸດເນາະ ເພາະວ່າເບີໜຶ່ງມັນສາມາດທີ່ຈະຢືນຢັນພຽງບັນຊີດຽວເທົ່ານັ້ນເນາະ. ມັນບອກວ່າ This phone number has already been used to. ຄວາມໝາຍຖ້າແປເປັນພາສາລາວກໍຈະປະມານວ່າ ໝາຍເລກໂທລະສັບໂຕນີ້ເນາະ ທຳການຢືນຢັນຫຼາຍເກີນໄປແລ້ວເນາະ. ເຮົາຈະທຳການປ່ຽນເບີໂດຍການທີ່ເຮົາຊື້ມາເນາະ ກໍຄືເປັນເບີທາງຝັ່ງໄທເນາະ. ຖ້າໝູ່ເພື່ອນຄົນໃດເນາະ ຢາກຊື້ເປັນເບີທີ່ວ່າຍັງບໍ່ໄດ້ຮັບການຢືນຢັນ ກໍສາມາດຕິດຕໍ່ຫາຂ້ອຍໄດ້ເນາະ ຂ້ອຍຈະຊື້ເບີໃຫ້ເນາະ. ແຕ່ຖ້າວ່າໝູ່ເພື່ອນຄົນໃດເນາະ ຢາກຮຽນກ່ຽວກັບການສະໝັກ Gmail ເນາະ ກໍສາມາດທີ່ຈະທັກຫາຂ້ອຍໄດ້ເນາະ ດຽວຂ້ອຍຈະດຶງເຂົ້າກຸ່ມເນາະ. ເຊິ່ງຄອສລາຄາຮຽນໂຕສະໝັກ Gmail ໂຕນີ້ເນາະ ກໍລາຄາພຽງ 199 ບາດເທົ່ານັ້ນນະຮະ. ສຳລັບຄລິບໃນການໄປສະໝັກ Gmail ກໍຈະໝົດພຽງເທົ່ານີ້ນະຮະ. ຖ້າໝູ່ເພື່ອນມັກຄລິບແບບນີ້ ຢ່າລືມເນາະ ກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບນະຮະ.